ສຽງຈັກສະໜັ່ນຫວັ່ນໄຫວເນາະ. ປາໂທ້ ເຮັດຫຍັງຕອນນີ້? ໂອ້ ເຮັດລະແນງມັນ. ໂອ້ ຊິແອ້ມຝາແລ້ວບາດນີ້ເນາະ. ຫາກະແອ້ມໄດ້ຂ້າງເທິງແລ້ວພີ່ນ້ອງເອີຍ. ແອ້ມໄວ້ຂ້າງເທິງເລີຍ ນີ້ ນີ້ເນາະ. ເພິ່ນກໍຊິເຮັດເສັ້ນຕົວນັ້ນເນາະ ເຮັດເສັ້ນຕອກຕົວນັ້ນເນາະ ແອ້ມສອງຂ້າງ ແລ້ວກໍມາແອ້ມຄັນນະ ຄັນນະກໍພໍດີເປີດປະຕູເຂົ້າໄປຫັ້ນພໍດີເລີຍພີ່ນ້ອງເອີຍ. ວັດເລີຍ ພໍດີໄດ້ ໄດ້ສີ່ເສັ້ນພໍດີເລີຍເນາະ ພໍດີເປະເລີຍ. ຊິແລ້ວລະພີ່ນ້ອງເອີຍ ຍັງໜ້ອຍດຽວ. ແອ້ມນີ້ກໍບໍ່ຍາກເນາະ ບໍ່ຍາກ ຜູ້ດຽວ ອັນນັ້ນແອ້ມ ເດ ບໍ່ຍາກລະເນາະ ນີ້ແຮງບໍ່ຍາກແລ້ວ. ຍໍແລ້ວຕອກໃສ່ ຕອກໃສ່ເນາະ. ເອົ້າ ບາດນີ້ເພິ່ນກໍຈະຂຶ້ນໄປຕີເສັ້ນ ແລ້ວກໍຊິແອ້ມຕໍ່ເນາະພີ່ນ້ອງເນາະ. ໜ້າຈະໄດ້ແລ້ວເນາະ. ຮະ? ໄດ້ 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 ໃສ່ຍັງອັນໜຶ່ງ. ໄດ້ຢູ່ ຈະມຸງແລ້ວລະ ເຈົ້າກະແອ້ມເລີຍບາດນີ້. ໂດຍ. ອ້າວ ພີ່ນ້ອງເອີຍເນາະ ຕັດພາບມາຢູ່ທາງອັນພໍ່ລູກຫ້າ ພີ່ນ້ອງເອີຍ. ຫຼັງຈາກທີ່ວ່າລະ ອັນນ່າ ມາແຕ່ຖ່າຍຄອບຄົວເພິ່ນດຳໄຮ່ດຳນາ ພີ່ນ້ອງເອີຍເນາະ. ທາງພໍ່ເພິ່ນກະຊິເຮັດກະຕ໊ອບເນາະ ພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ກໍຄືວ່າແບ່ງໜ້າທີ່ກັນເນາະ. ພໍ່ເພິ່ນໄປໄຖນາເນາະ ແລ້ວກໍຄາດນາໃຫ້ລູກກັບເມຍເພິ່ນເປັນຄົນດຳ ພີ່ນ້ອງເອີຍ. ເພິ່ນກໍຂຶ້ນມາເຮັດກະຕ໊ອບເລີຍ. ມື້ອື່ນຄາດວ່າຈະແລ້ວເນາະ ພີ່ນ້ອງເນາະ. ເພິ່ນມຸງໄດ້ຂ້າງໜຶ່ງແລ້ວ ພີ່ນ້ອງເອີຍ. ແລ້ວກໍໃຊ້ໄມ້ເສັ້ນເລີຍ ນີ້ພີ່ນ້ອງເອີຍ. ສຽງຈັກສະໜັ່ນຫວັ່ນໄຫວເນາະ. ປາໂທ້ ເຮັດຫຍັງຕອນນີ້? ໂອ້ ເຮັດລະແນງມັນ. ໂອ້ ຊິແອ້ມຝາແລ້ວບາດນີ້ເນາະ. ຫາກະແອ້ມໄດ້ຂ້າງເທິງແລ້ວ ພີ່ນ້ອງເອີຍ. ແອ້ມໄວ້ຂ້າງເທິງເລີຍ ນີ້ ນີ້ເນາະ. ເພິ່ນກໍຊິເຮັດເສັ້ນຕົວນັ້ນເນາະ ເຮັດເສັ້ນຕອກຕົວນັ້ນເນາະ ແອ້ມສອງຂ້າງ ແລ້ວກໍມາແອ້ມຄັນນະ ຄັນນະກໍພໍດີເປີດປະຕູເຂົ້າໄປຫັ້ນພໍດີເລີຍ ພີ່ນ້ອງເອີຍ. ວັດເລີຍ ພໍດີໄດ້ ໄດ້ສີ່ເສັ້ນພໍດີເລີຍເນາະ ພໍດີເປະເລີຍ. ເຮັດເສັ້ນອັນນີ້ແລ້ວ ແລ້ວກໍຈັ່ງຊິຂຶ້ນໄປເຮັດໂຄງຫຼັງຄາເນາະ. ຊິເອົາຂຶ້ນຕອກໃສ່ອັນນັ້ນກໍຊິມຸງເລີຍແຫຼະ. ໂອ້ ໃສ່ພັດລົມກໍແລ້ວແຫຼະຈັກໜ້ອຍ. ເຮັດທີລະຂັ້ນຕອນເນາະ. ໂດຍ ກໍລົງອັນນັ້ນກໍໃສ່ຝາແຖບນີ້. ໃສ່ຝາແຖບເນາະ. ໂອ້ ດີ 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 ດີ. ແອ້ມລະພີ່ນ້ອງເອີຍ ບາດນີ້ ນີ້ ປາດເລີຍບາດນີ້ເນາະ. ໂດຍ ຕັດ. ຕັດ. ນີ້ພີ່ນ້ອງ ໃຫ້ເບິ່ງເພິ່ນຕັດກ່ອນ. ຕັດງ່າຍເນາະ. ໂດຍ. ມີຈັກພີ່ນ້ອງ ເລື່ອຍແປັບດຽວປາດໆໃສ່ເລີຍ. ຖືໄປຕອກພຸ້ນແລ້ວບາດນີ້ເນາະ. ໂດຍ. ໂອ້ ຄັກໆໆໆ ໃຄແຕ່ວ່າເພິ່ນມີຈັກພີ່ນ້ອງເອີຍ ບໍ່ພໍເລັກໆນ້ອຍໆກໍເລື່ອຍໃສ່ເນາະ. ໂດຍ. ຊິແລ້ວລະພີ່ນ້ອງເອີຍ ຍັງໜ້ອຍດຽວ. ແອ້ມນີ້ກໍບໍ່ຍາກເນາະ. ບໍ່ຍາກ ຜູ້ດຽວ ອັນນັ້ນແອ້ມ. ເອີ ນີ້ບໍ່ຍາກລະເນາະ. ນີ້ແຮງບໍ່ຍາກແລ້ວ. ເອີ ຍໍແລ້ວຕອກໃສ່ ຕອກໃສ່ເນາະ. ເອົ້າ ບາດນີ້ເພິ່ນກໍຈະຂຶ້ນໄປຕີເຊັນ ແລ້ວກໍຊິແອ້ມຕໍ່ເນາະພີ່ນ້ອງເນາະ. ເອົາ ສະບາຍດີກ່ອນ ສະບາຍດີ. ສະບາຍດີ. ໂດຍ ສະບາຍດີເນາະ. ໂດຍ ເອົາ ສູ້ໆ. ໂດຍ ນີ້ແຫຼະພີ່ນ້ອງເອີຍ ເຂົ້າມາຕິດຕາມເບິ່ງເພິ່ນເຮັດເຮືອນເນາະ. ຫຼັງຈາກມື້ວານນີ້ພາໄປຊື້ລົດໄຖ ເອີຍ ຊື້ລົດໄຖຫວາ ຊື້ຕີນລົດໄຖພີ່ນ້ອງເອີຍເນາະ. ກໍເລີຍ ເພິ່ນກໍໄດ້ມາເປັນທີ່ຮຽບຮ້ອຍແລ້ວເນາະ. ແລ້ວເພິ່ນກໍຊິໃສ່ເຊັນຕົວນັ້ນພີ່ນ້ອງເອີຍ. ນີ້ ເນາະ. ຜ່າເຄິ່ງໜຶ່ງນີ້ເນາະ. ເອີ ຜ່າເອົາເຄິ່ງໜຶ່ງ ຜ່າເອົາໄມ້ຕົວນີ້ມັນໜາຢູ່ພີ່ນ້ອງເອີຍ. ອ່ະ ພາດນີ້ ມັນກໍຊິເລື່ອຍຕໍ່. ນ້ຳມັນເບິດບໍ່? ເບິດ. ນ້ຳມັນເບິດ. ພີ່ນ້ອງເອີຍ ເພິ່ນວ່າຊິເລື່ອຍ ເພິ່ນວ່າເຮັດໄມ້ເສັ້ນ ຍັງຂາດອີກສອງໂຕພີ່ນ້ອງ ສາມໂຕເນາະ. ໂຕນີ້ກໍໄດ້ຢູ່ ມັນໜາຢູ່ພີ່ນ້ອງເອີຍ ນີ້. ໜ້າຈະໄດ້ແລ້ວນັ້ນເນາະ. ຮະ? ວ່າເຮັດສີຫົວແລ້ວ. ເອີ ໄດ້ ໄດ້ ໄດ້. ໃສ່ຍັງອັນໜຶ່ງ. ເອີ ໄດ້ຢູ່. ຈະມຸງແລ້ວລະ ເຈົ້າກະແອ້ມເລີຍບັດນີ້. ໂດຍ. ພີ່ນ້ອງເອີຍ ຕໍ່ໄປຕໍ່ມາກໍໃຫຍ່ເອົາເອງ. ປູຮຽບຮ້ອຍແລ້ວພີ່ນ້ອງເອີຍ ແອ້ມດ້ານຂ້າງເໜືອແລ້ວ ເຫຼືອແຕ່ໃສ່ອັນນ່າ ຂາວຫຼັງຄາເນາະ. ມັນຊິຫຼຸດລະນີ້ ຍົກຂຶ້ນມາ. ແກ້ວຢູ່ນີ້ ໝາກຢູ່ນີ້. ເອົາອັນຕົວນັ້ນບໍ່? ເປັນກະຖາກພີ່ນ້ອງເອີຍ. ອັນນີ້ມັນເປັນໄມ້ຫຍັງນີ້? ນີ້ໄມ້ຍາງບໍ່? ໄມ້ຍາງ. ເປັນໄມ້ຍາງເນາະພີ່ນ້ອງ. ຊິຖາກເຮັດອັນນ່າ ຊິຍົວຂ້າງນີ້ມັນຕ່ຳເນາະ. ໂດຍ. ຕ່ຳສູງພີ່ນ້ອງເອີຍ. ມັນບໍ່ຢາກສະເໝີກັນ ກໍເລີຍຊິໃຊ້ຊິຍົວຄ້ຳໄວ້ຂ້າງນັ້ນເນາະ. ໂດຍ. ແຕ່ຂ້າງນັ້ນບໍ່ໄດ້ໃສ່ເນາະ ໃສ່ຕົວດຽວເນາະ. ໂດຍ. ໂອ້ ພີ່ນ້ອງເອີຍ ມັນກົ້ມລົງ ມັນກົ້ມລົງ. ຂາດຊິຍົວຕົວດຽວນັ້ນ ແລ້ວກະທີ່ເຫຼືອກະໃສ່ຕົວນັ້ນ ແລ້ວກະຮຽບຮ້ອຍແລ້ວບັດນີ້ເນາະ. ໂດຍ. ມື້ອື່ນນີ້ແລ້ວແຫຼະ ມື້ອື່ນເນາະ ກະວ່າ ແລ້ວແຫຼະ. ມື້ອື່ນແລ້ວເລີຍ. ມີແຕ່ວ່າໄປໄຖນາໄວ້ໃຫ້ລູກໆເພິ່ນດຳເນາະ. ໂດຍ. ແລ້ວກະເມຍເພິ່ນ ທັງສ່ວນທັງພໍ່ກະມາເຮັດກະຕ໊ອບພີ່ນ້ອງເອີຍ ເຮັດເອງເບິດ. ດີແຫຼະ ໂດຍທີ່ບໍ່ຕ້ອງຈ້າງໃຜເນາະ. ໂດຍ. ສັງກະສີພໍບໍ່ ສັງກະສີ? ພໍແລ້ວ. ພໍຢູ່ເນາະ. ໂດຍ. ບໍ່ໄດ້ເຈົ້າປາດສັງກະສີເດີ. ໂດຍ ໂດຍ. ປາດຮ່ອງກາງແລ້ວກໍຫຼົບເນາະ. ໂດຍ. ຫຼົບໄດ້ຢູ່. ອອກຜ້າເທົ່ານັ້ນ. ມີສອງດວງເນາະ. ໂດຍ. ເພິ່ນກໍຈະຂຶ້ນເທິງພຸ້ນ ພີ່ນ້ອງເອີຍ. ລູກຫ້າກະສຸດຍອດເລີຍ ພີ່ນ້ອງເອີຍ. ເຮັດຄົນດຽວເພິ່ນກໍໂອເຄຢູ່ ພີ່ນ້ອງເອີຍ. ຖ້າມຸງຫຼັງຄາແລ້ວ ເພິ່ນກໍຊິມາຕໍ່ອັນແອ້ມຝາແຖບເນາະ. ຝາແຖບນີ້ໜ້າຈະພໍ ພີ່ນ້ອງເອີຍ. ເພິ່ນກໍນີ້ ອັນນີ້ກໍຊິຄັນຫ້ອງໃຫ້ລູກເພິ່ນຢູ່ເນາະ ໂຕນີ້ເນາະ. ອັດໄປຫັ້ນເນາະ ເລີຍຂຶ້ນຫຼົບຫຼັງຄາ ແລ້ວກໍຢູ່ໄດ້ດົນເຕີບແລ້ວ ພີ່ນ້ອງເອີຍເນາະ. ກໍຊິປະມານນີ້ແຫຼະ ພີ່ນ້ອງເອີຍ. ນີ້ຝາແຖບທີ່ວ່າລາຊື້ເຂົ້າມາ ຊື້ເຂົ້າມາຊ່ວງນັ້ນເນາະ ພີ່ນ້ອງ ຊ່ວງຝົນຕົກລິນນະ ມັນກໍຊຸ່ມແດ່ ພີ່ນ້ອງເອີຍ. ຕ້ອງຕາກໄວ້ເນາະ. ນີ້ແຫຼະ ພີ່ນ້ອງເອີຍ. ສ່ວນຂອງໄມ້ເຮືອນເພິ່ນກໍຕາກແດດຕາກຝົນໄວ້ຢູ່ນີ້ ມັນຈະໄດ້ອັນນັ້ນເນາະ ມັນຈະໄດ້ແຫ້ງເນາະ. ຖ້າໄມ້ແຫ້ງແລ້ວກໍເວລາເຮັດເຮືອນມັນກໍຈະງ່າຍເນາະ. ແຕ່ວ່າເລື່ອງເຮືອນເພິ່ນນີ້ກໍ ເວລາກໍເບິດງົບປະມານແລ້ວ ພີ່ນ້ອງເອີຍ. ຈັກຊິວ່າຈັ່ງໃດເນາະ ຄືຊິບໍ່ມີໂອກາດແລ້ວ ພີ່ນ້ອງເອີຍ. ເພິ່ນກໍເບິດງົບປະມານແລ້ວ ເວລາກໍບໍ່ຮູ້ວ່າຊິຊ່ອຍເພິ່ນໄດ້ຈັ່ງໃດເນາະ. ກໍໜ້າສົງສານເພິ່ນຢູ່ ທາງຄອບຄົວນີ້ກໍໄດ້ ເພິ່ນຂະຫຍັນ ພີ່ນ້ອງເອີຍເນາະ. ກໍຊິໃຫ້ເພິ່ນສູ້ເຜົາຖ່ານເຜົາຫຍັງ ຄ່ອຍຫາຊື້ໄມ້ມາເລື່ອຍໄປເລື້ອຍໆແຫຼະ ພີ່ນ້ອງເອີຍ. ຄ່ອຍຂະຫຍາຍອອກໄປເນາະ. ເວລາກໍຊິທ່ຽວເຂົ້າມາຕິດຕາມເບິ່ງຈັ່ງຊີ້ແຫຼະເນາະ. ນີ້ແຫຼະ ພີ່ນ້ອງເອີຍ ເພິ່ນເຮັດແຕ່ເຊົ້າຈົນຄ່ຳເນາະ. ກະແບ່ງວຽກເນາະ ໄປໄຖໄຮ່ໄຖນາ ປັ້ນຄັນໄຮ່ຄັນນາໃຫ້ເມຍລຽບຮ້ອຍ ແລ້ວກະໃຫ້ລູກໃຫ້ເມຍເພິ່ນເປັນຄົນດຳເນາະ. ເພິ່ນກໍຊິຂຶ້ນມາ ອັນນີ້ ມາເຮັດກະຕ໊ອບຕໍ່ເນາະ ພີ່ນ້ອງເນາະ. ຖືວ່າແບ່ງເວລາເນາະ ຄົນຄົນດຽວເນາະ ແບ່ງໄປຫັ້ນໄປນີ້ເນາະ. ຖ້າແລ້ວໂຕນີ້ແລ້ວ ເພິ່ນຈັ່ງຊິໄດ້ໄປເຮັດເຮືອນລົດໄຖຕໍ່ ພີ່ນ້ອງເອີຍ. ບາດນີ້ຈັ່ງຊິໄດ້ໄປຫາພື້ນລົງຕົງລົງເຕົາຕໍ່ເນາະ. ກໍຖືວ່າສຸດຍອດໄປເລີຍ ພີ່ນ້ອງເອີຍ. ເອົາ ບາດນີ້ ເວລາກໍຊິໄດ້ຂໍຕົວກ່ອນບາດນີ້ ພີ່ນ້ອງ. ອັນນະ ລຳລາໄປກ່ອນເນາະ ພີ່ນ້ອງເອີຍ. ຝາກໄວ້ຕິດຕາມຄລິບຕອນຕໍ່ໄປເນາະ ພີ່ນ້ອງເນາະ. ພົບພໍ້ກັນໃໝ່ຄລິບໜ້າເນາະ ພີ່ນ້ອງເອີຍ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີ ພີ່ນ້ອງເອີຍ. ບາຍບາຍ.